ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 36 ອະໂສກັງ ຈິດບໍ່ເສົ້າໂສກ. ສັດທັງຫຼາຍ ແມ່ນແຕ່ພະຍາລາຊະສີ ຫາກຖືກບ່ວງຂອງນາຍພານ ກໍຍ່ອມສິ້ນກຳລັງ ແລະ ໝົດອຳນາດ ໄດ້ຮັບແຕ່ຄວາມທຸກທໍລະມານຊັ້ນໃດ. ຄົນທັງຫຼາຍ ແມ່ນວ່າມີລິດມີອຳນາດປານໃດ ຫາກຖືກບ່ວງສະເໜ່ຫາ ກໍຍ່ອມສິ້ນລິດໝົດອຳນາດ ມີຈິດໂສກເຕັມໄປດ້ວຍຄວາມທຸກທໍລະມານຊັ້ນນັ້ນ. ຈິດໂສກຄືຫຍັງ? ຄຳວ່າໂສກມາຈາກພາສາບາລີວ່າໂສກະ ແປວ່າແຫ້ງ. ຈິດໂສກຈຶ່ງໝາຍເຖິງສະພາບຈິດທີ່ແຫ້ງ ຄືກັບດິນແຫ້ງ, ໃບໄມ້ແຫ້ງ, ໝົດຄວາມຊຸ່ມຊື່ນ. ເນື່ອງຈາກບໍ່ສົມຫວັງໃນຄວາມຮັກ ເຮັດໃຫ້ມີອາການຫ່ຽວແຫ້ງ, ໝົ່ນໝອງ, ໂຫຍຫາຂຶ້ນໃນໃຈ, ໃຈຊຶມເສົ້າ, ບໍ່ຢາກຮັບຮູ້ອາລົມອື່ນໃດ, ບໍ່ຢາກເຮັດວຽກເຮັດການ. ເປມະໂຕ ຊາຍາຕີໂສໂກ ຄວາມໂສກເກີດຈາກຄວາມຮັກທີ່ຜິດ. ຈະເປັນການຮັກຄົນ, ສັດ ຫຼື ຮັກສິ່ງຂອງ ກໍເຮັດໃຫ້ເກີດຄວາມໂສກໄດ້ທັງນັ້ນ. ແຕ່ອັນທີ່ໜັກກວ່າໝູ່ ກໍມັກຈະເປັນຄວາມຮັກຂອງຄົນ, ໂດຍສະເພາະຄວາມຮັກຂອງຊາຍໜຸ່ມຍິງສາວ. ປົກກະຕິຂອງຄົນເຮົາດື້ຄືລີງ, ມັກຄິດນັ້ນຄິດນີ້, ຮັບອາລົມຢ່າງນັ້ນຢ່າງນີ້ ບໍ່ຢູ່ບໍ່ເຊົາ. ຄາວໜຶ່ງຢາກຟັງເພງມ່ວນໆ, ຄາວໜຶ່ງບໍ່ຢາກຟັງ, ແລ້ວກໍກິນຂະໜົມດີກວ່າ. ພໍກິນອີ່ມແລ້ວກໍວ່າຈະນອນດີກວ່າ. ຄາວໜຶ່ງກໍວ່າໄປທ່ຽວຫຼິ້ນຄືຈະດີກວ່າ. ປ່ຽນໄປເລື້ອຍໆ, ບໍ່ຢູ່ໃນອາລົມໃດອາລົມໜຶ່ງດົນໆຈັກເທື່ອ. ແຕ່ກໍແປກ, ພໍໃຈເຮົາໄປພົບອາລົມຮັກເຂົ້າເທົ່ານັ້ນລະ ມັນພັດບໍ່ຢາກປ່ຽນ, ຕິດມັບເລີຍ ປານລີງຕິດຕັງ. ເວົ້າເຖິງລີງຕິດຕັງ, ບາງທ່ານອາດບໍ່ເຂົ້າໃຈ. ຕັງກໍຄືຢາງໄມ້ທີ່ຄົນຂ້ຽວຈົນໜຽວຕຶງ ແລ້ວເອົາໄປເປິໄວ້ຕາມຕົ້ນໄມ້ ຫຼື ບ່ອນອື່ນ ເພື່ອຫ້າງໄວ້ຕິດນົກ, ຕິດສັດຕ່າງໆ. ເວລາສັດມາຕິດຕັງທີ່ຫ້າງໄວ້ ມັນຈະດີ້ນບໍ່ຫຼຸດ. ລີງ ເວລາມາຈອບຕັງ ມັນຈະໃຊ້ຂາໜຶ່ງແຍ່ຢາມເບິ່ງ ຕາມນິໄສຂີ້ດື້ຂອງມັນ. ພໍຕິດມັບດຶງບໍ່ອອກ ກໍຈະໃຊ້ຂາອີກສອງຂ້າງມາຊ່ວຍ, ກໍເລີຍຕິດທັງໝົດທັງສອງຂາ, ໃຊ້ປາກຊ່ອຍຢູ່ແບບນັ້ນ, ດີ້ນບໍ່ຫຼຸດ, ໄດ້ແຕ່ຖ້າໃຫ້ຄົນມາຈັບໄປ. ນີ້ແມ່ນລີງຕິດຕັງ. ຄົນເຮົາກໍຄືກັນ, ລອງໄດ້ຮັກແລ້ວ, ບ່າວຮັກສາວ ຫຼື ສາວຮັກບ່າວກໍຄືກັນ. ທຳອິດບອກວ່າລົມກັນຫຼິ້ນຊື່ໆດອກ, ເຜີໜ້ອຍດຽວຖອນໂຕບໍ່ອອກແລ້ວ, ໄດ້ແຕ່ຮ້ອງເພງ, ບໍ່ເຫັນໜ້າເຈົ້າກິນເຂົ້າບໍ່ລົງຄໍພຸ້ນແລ້ວ. ຄຳວ່າສະເໜ່ໃນພາສາລາວເຮົາແປຄວາມວ່າ ຄວາມໜ້າຮັກ, ແຕ່ຄຳຄຳນີ້ມາຈາກພາສາບາລີວ່າ ສິເນຫະ ແປວ່າຢາງໜຽວ. ຖ້າໃຜມາບອກເຮົາວ່າ ສາວນັ້ນສະເໜ່ແຮງຫຼາຍ, ໃຫ້ລະວັງໂຕໄວ້ໂລດວ່າສາວນັ້ນລະຢາງໜຽວຕຶງເລີຍ. ຢ່າເຂົ້າໄປໃກ້ເດີ້, ຈັກໜ້ອຍຕິດຢາງໜຽວປານລີງຕິດຕັງແລ້ວຈະດີ້ນບໍ່ຫຼຸດ. ຍາມຮັກເຂົາຍັງບໍ່ປານໃດ, ແຕ່ເວລາເຮົາຮັກເຂົາແລ້ວ ເຂົາອາດບໍ່ຮັກຕອບ ຫຼືວ່າຄວາມຮັກກາຍເປັນອື່ນ ຫຼືເຂົາຕາຍຈາກເຮົາໄປກໍຕາມ, ນີ້ຕິໃຈມັນແຫ້ງຫ່ຽວຂຶ້ນມາທັນທີທັນໃດ. ແຕ່ກ່ອນເຄີຍມັກອາລົມຢ່າງນັ້ນຢ່າງນີ້, ພໍຮອດຕອນນີ້ໃຜມາຮ້ອງເພງໃຫ້ຟັງກໍລຳຄານ, ຈະຊວນໄປທ່ຽວເບິ່ງໜັງກໍລຳຄານ, ຈະຮ້ອງຈະລຳຈະຫຼິ້ນຫຍັງກໍອຸກໃຈ, ອຸກໃຈໄປໝົດ. ເຂົ້າກໍບໍ່ຢາກກິນ, ໃຈມັນຫ່ຽວແຫ້ງ, ເສົ້າຊຶມ, ຮັບອາລົມຫຍັງກໍບໍ່ໄດ້. ນີ້ຄືອາການທີ່ເອີ້ນວ່າຈິດໂສກ. ບາງຄົນອາດຄິດວ່າ ກໍແລ້ວຖ້າຄວາມຮັກຫາກສົມຫວັງ ກໍຄົງບໍ່ເປັນຫຍັງ, ຈິດກໍບໍ່ໂສກລະຕິ. ແຕ່ໃນຄວາມເປັນຈິງແລ້ວມັນເປັນໄປບໍ່ໄດ້, ເພາະເຮົາກໍຮູ້ຢູ່ແລ້ວວ່າ ທຸກຢ່າງໃນໂລກນີ້ລ້ວນຕົກຢູ່ໃນກົດເກນຂອງໄຕລັກ, ຄືມັນບໍ່ທ່ຽງ, ຕ້ອງປ່ຽນໄປເລື້ອຍໆ, ແຕກດັບໄປເປັນທຳມະດາ. ເພາະສະນັ້ນ, ຄັນວ່າໃຜໄດ້ຮັກຫຍັງເຂົ້າແລ້ວ, ບໍ່ວ່າຈະເປັນຄົນ, ສັດ ຫຼື ສິ່ງຂອງ, ກໍໃຫ້ກຽມຕົວໂສກໄວ້ໄດ້ໂລດ. ຖ້າຮັກຫຼາຍກໍໂສກຫຼາຍ, ຮັກໜ້ອຍກໍໂສກໜ້ອຍ, ຮັກຫຼາຍໆຢ່າງກໍໂສກຖີ່ໆເຂົ້າເປັນທຳມະດາ. ບູຮານທ່ານສະຫຼຸບເຕືອນສະຕິໄວ້ວ່າ ຜູ້ໃດມີຄວາມຮັກເຖິງ 100 ຜູ້ນັ້ນກໍຕ້ອງມີຄວາມທຸກເຖິງ 100. ຜູ້ໃດມີຄວາມຮັກເຖິງ 90 ຜູ້ນັ້ນກໍຕ້ອງມີຄວາມທຸກເຖິງ 90. ຜູ້ໃດມີຄວາມຮັກເຖິງ 80 ຜູ້ນັ້ນກໍຕ້ອງມີຄວາມທຸກເຖິງ 80. ຜູ້ໃດມີຄວາມຮັກເຖິງ 40 ຜູ້ນັ້ນກໍຕ້ອງມີຄວາມທຸກເຖິງ 40. ຜູ້ໃດມີຄວາມຮັກເຖິງ 20 ຜູ້ນັ້ນກໍຕ້ອງມີຄວາມທຸກເຖິງ 20. ຜູ້ໃດມີຄວາມຮັກເຖິງ 10 ຜູ້ນັ້ນກໍຕ້ອງມີຄວາມທຸກເຖິງ 10. ຜູ້ໃດມີຄວາມຮັກເຖິງຫ້າ ຜູ້ນັ້ນກໍຕ້ອງມີຄວາມທຸກເຖິງຫ້າ. ຜູ້ໃດມີຄວາມຮັກເຖິງສີ່ ຜູ້ນັ້ນກໍຕ້ອງມີຄວາມທຸກເຖິງສີ່. ຜູ້ໃດມີຄວາມຮັກເຖິງສາມ ຜູ້ນັ້ນກໍຕ້ອງມີຄວາມທຸກເຖິງສາມ. ຜູ້ໃດມີຄວາມຮັກເຖິງສອງ ຜູ້ນັ້ນກໍຕ້ອງມີຄວາມທຸກເຖິງສອງ. ຜູ້ໃດມີຄວາມຮັກເຖິງໜຶ່ງ ຜູ້ນັ້ນກໍຕ້ອງມີຄວາມທຸກເຖິງໜຶ່ງ. ຈິດຂອງພະອະລະຫັນເທົ່ານັ້ນບໍ່ຫວັ່ນໄຫວ, ບໍ່ເສົ້າໂສກ. ນອກຈາກພະອະລະຫັນແລ້ວ ກໍລ້ວນຍັງຕ້ອງໂສກຢູ່ທັງນັ້ນ. ອະນາຖະບິນດິກະເສດຖີ ເມື່ອລູກສາວຄົນນ້ອຍປ່ວຍໜັກ, ທ່ານຄອຍເຝົ້າເບິ່ງແຍງຮັກສາຢ່າງໃກ້ຊິດ. ຖາມວ່າເປັນຈັ່ງໃດແດ່ລູກ? ລູກສາວຕອບວ່າ ບໍ່ເປັນຫຍັງດອກພໍ່. ຢູ່ມາບໍ່ນານລູກສາວກໍສິ້ນໃຈ. ອະນາຖະບິນດິກະເສດຖີ ຂະໜາດເປັນຄົນວັດຄົນວາ, ເປັນເຖິງໂສດາບັນ, ເປັນອະລິຍະບຸກຄົນ ຍັງເສົ້າໂສກຢູ່, ແລ້ວປຸຖຸຊົນຄົນທຳມະດາຄືເຮົາ ຍ່ອມບໍ່ຜ່ານຄວາມໂສກເສົ້າແນ່ນອນ. ມີຄອບຄົວຄອບຄົວໜຶ່ງ ຢູ່ນຳກັນຫົກຄົນ, ມີພໍ່ແມ່, ລູກຊາຍ, ລູກສາວ, ລູກໃພ້ ແລະ ຄົນໃຊ້ອີກຜູ້ໜຶ່ງ. ຄອບຄົວນີ້ເປັນຊາວນາ. ພໍເຖິງເວລາເຮັດນາ, ພໍ່ກັບລູກຊາຍ, ລູກສາວ ອອກໄປໄຖນາແຕ່ເຊົ້າ. ແມ່ກັບລູກໃພ້ພ້ອມດ້ວຍຄົນໃຊ້ຫຸງອາຫານໃຫ້ຮຽບຮ້ອຍ ເພື່ອນຳໄປໃຫ້ພໍ່ກັບລູກຮັບປະທານ. ບັງເອີນໃນຂະນະທີ່ກຳລັງໄຖນາ, ລູກຊາຍຖືກງູພິດກັດຕາຍ. ຜູ້ເປັນພໍ່ເອົາສົບລູກຊາຍນອນໄວ້ທີ່ຄັນນາ, ໂຕເອງກໍໄຖນາຕໍ່ໄປຢ່າງໃຈເຢັນ. ສົ່ງລູກສາວກັບໄປບອກແມ່ວ່າ ມື້ນີ້ໃຫ້ເຮັດອາຫານພໍກິນສຳລັບສອງຄົນ. ເມື່ອລູກສາວກັບໄປຮອດບ້ານຈຶ່ງບອກແມ່, ຜູ້ເປັນແມ່ກໍຮູ້ທັນທີວ່າບຸດຊາຍໄດ້ສິ້ນຊີວິດແລ້ວ. ຖາມລູກສາວກໍໄດ້ຮັບຄຳຢືນຢັນວ່າຕາຍແທ້. ຝ່າຍຜູ້ເປັນເມຍເຂົ້າໃຈເຊັ່ນນັ້ນເໝືອນກັນ, ຄົນໃຊ້ກໍເຊັ່ນກັນ. ທັງສາມບໍ່ໄດ້ສະແດງອາການໂສກເສົ້າເສຍໃຈ. ປາກົດວ່າຕຽມອາຫານເພື່ອນຳໄປໃຫ້ສອງພໍ່ລູກ. ເມື່ອໄປເຖິງກໍພາກັນຈັດການເຜົາສົບຜູ້ຕາຍດ້ວຍໃບໜ້າອັນສະຫງົບ. ຕໍ່ມາເລື່ອງນີ້ຈຶ່ງໄດ້ຮ້ອນໄປເຖິງທ້າວສັກກະເທວະລາດ. ທ້າວສັກກະເທວະລາດຈຶ່ງແປງກາຍເປັນພາມແກ່ຍ່າງຜ່ານມາ, ຈຶ່ງເຂົ້າໄປຖາມບຸກຄົນທັງຫ້າວ່າ ພວກທ່ານເຜົາສົບໃຜ? ພໍ່ແມ່ຂອງຜູ້ຕາຍຈຶ່ງຕອບວ່າ ສົບຂອງລູກຊາຍພວກຂ້ານ້ອຍ. ເຂົາເປັນອີ່ຫຍັງຕາຍ? ພາມຖາມ. ຖືກງູກັດຕາຍມື້ເຊົ້ານີ້, ສຽງຕອບຢ່າງສະຫງົບ. ພາມຈຶ່ງກ່າວຕໍ່ໄປວ່າ ແປກນໍ, ຄົນຕາຍທັງຄົນ, ຜູ້ຢູ່ຂ້າງຫຼັງບໍ່ສະແດງອາການເສົ້າໂສກເສຍໃຈອີ່ຫຍັງ, ແຖມມີໃບໜ້າຍິ້ມແຍ້ມແຈ່ມໃສເສຍອີກ. ພາມລຳເພິງອອກມາດັງໆ. ຜູ້ເປັນພໍ່ກ່າວວ່າ ລູກເຮົາຖິ້ມຮ່າງກາຍເກົ່າໄປເໝືອນງູລອກຄາບ. ເມື່ອເຂົາລາຮ່າງກາຍນີ້ໄປ, ຖືກໄຟເຜົາຢູ່ກໍບໍ່ຮູ້ສຶກອີ່ຫຍັງ. ເຮົາຈະຮ້ອງໄຫ້ໄປເຮັດຫຍັງ? ຮ້ອງໄຫ້ສ່ຳໃດເຂົາກໍບໍ່ກັບຄືນມາໄດ້. ເຂົາມາຢ່າງໃດເຂົາກໍໄປຢ່າງນັ້ນ. ຜູ້ເປັນແມ່ກ່າວຕໍ່ໄປອີກວ່າ ລູກຊາຍເຮົາ, ເຮົາບໍ່ໄດ້ເຊີນເຂົາມາເກີດ, ເຮົາບໍ່ໄດ້ອະນຸຍາດໃຫ້ເຂົາໄປກໍໄປ, ເຂົາມາຢ່າງໃດເຂົາກໍໄປຢ່າງນັ້ນ. ຖືກເຜົາຢູ່ກໍບໍ່ຮູ້ສຶກຫຍັງ, ເຮົາຈະຮ້ອງໄຫ້ເຮັດຫຍັງ? ນ້ອງສາວກ່າວວ່າ ຖ້າເຮົາຮ້ອງໄຫ້, ເຮົາກໍຈ່ອຍຊື່ໆ, ບໍ່ມີຜົນດີຫຍັງເລີຍ, ຍາດພີ່ນ້ອງກໍຈະບໍ່ຍິນດີກັບເຮົາທີ່ເປັນເຊັ່ນນີ້. ເຂົາຖືກເຜົາຢູ່ກໍບໍ່ຮູ້ສຶກ, ເຂົາມາຢ່າງໃດເຂົາກໍໄປຢ່າງນັ້ນ. ຜູ້ເປັນລູກໃພ້ຈຶ່ງກ່າວວ່າ ເດັກນ້ອຍຮ້ອງໄຫ້ຢາກໄດ້ດວງເດືອນ, ຍ່ອມບໍ່ມີທາງໄດ້ສັນໃດ. ຄົນຕາຍໄປແລ້ວ, ໃຜຈະຮ້ອງໄຫ້ຫາເຂົາ, ເຂົາກໍກັບມາບໍ່ໄດ້. ສາມີຂອງເຮົາຖືກໄຟໄໝ້ຢູ່ກໍບໍ່ຮູ້ສຶກ, ເຂົາມາຢ່າງໃດເຂົາກໍໄປຢ່າງນັ້ນ. ຄົນໃຊ້ກ່າວຕໍ່ໄປວ່າ ໝໍ້ນ້ຳທີ່ແຕກແລ້ວ ປະສານໃໝ່ຍາກສັນໃດ, ຄົນລ່ວງລັບໄປແລ້ວກໍເຊັ່ນກັນ, ເຖິງໃຜຈະຮ້ອງໄຫ້ຫາເຂົາ ກໍບໍ່ມີວັນກັບຄືນມາ. ນາຍຂອງເຮົາຖືກໄຟໄໝ້ຢູ່ກໍບໍ່ຮູ້ສຶກ, ເຂົາມາຢ່າງໃດເຂົາກໍໄປຢ່າງນັ້ນ. ທ້າວສັກກະເທວະລາດທີ່ແປງກາຍມາເປັນພາມ, ເມື່ອໄດ້ຍິນຄຳທັງຫ້າຄົນທີ່ກ່າວມາ, ຈຶ່ງຍ້ອງວ່າ ພວກທ່ານເຂົ້າໃຈທຳມະດາຂອງຊີວິດ, ພວກທ່ານຍ່ອມບໍ່ເສົ້າໂສກໃນຂະນະທີ່ຄົນສ່ວນຫຼາຍເສົ້າໂສກຢູ່. ເຮົາຂໍອະນຸໂມທະນານຳ. ຕໍ່ໄປນີ້ພວກທ່ານບໍ່ຕ້ອງເຮັດໄຮ່ໄຖນາ, ເຮົາຈະບັນດານຊັບສົມບັດໃຫ້ພວກທ່ານມີພໍກິນພໍໃຊ້ໄປຕະຫຼອດຊີບ. ຂໍໃຫ້ພວກທ່ານທຳບຸນໃຫ້ທານ, ຮັກສາສິນອຸໂບສົດຕະຫຼອດຊີວິດ. ໃນເລື່ອງນີ້ໃຫ້ຄະຕິວ່າ ຖ້າເຮົາເຂົ້າໃຈ ແລະ ທຳໃຈໄດ້, ບໍ່ວ່າຈະເກີດບັນຫາຫຍັງຂຶ້ນໃນຊີວິດ, ເລື່ອງໃຫຍ່ປານໃດກໍຕາມ, ເຮົາຍ່ອມຕັ້ງສະຕິໝັ້ນຄົງ, ບໍ່ເສຍສູນເດັດຂາດ. ໃນເລື່ອງກ່ຽວກັບຄວາມຕາຍນີ້, ເຮົາຮູ້ດີວ່າຈະຕ້ອງຕາຍຢ່າງແນ່ແທ້, ແຕ່ເຮົາມັກບໍ່ຍອມຮັບຄວາມຈິງ, ບໍ່ຮູ້ຈັກປົງ ຫຼື ທຳໃຈໄວ້ລ່ວງໜ້າ, ໄດ້ແຕ່ນຶກໂຕ້ຖຽງວ່າບໍ່ຈິງ, ເຮົາຕ້ອງບໍ່ຕາຍ, ມົວແຕ່ຕົວະຕົວເອງໄປມື້ໆວັນໆ, ພໍເມື່ອເວລານັ້ນມາເຖິງ ກໍເສຍສູນໄປເລີຍ. ຄູບາອາຈານທ່ານຈຶ່ງກ່າວເຕືອນໄວ້ວ່າ, ຈົ່ງຕາຍເສຍກ່ອນຕາຍ ແລ້ວຈະສະບາຍໃຈ. ຜູ້ໃດບໍ່ມີສິ່ງໃດອັນເປັນທີ່ຮັກ, ຜູ້ນັ້ນກໍບໍ່ມີຄວາມທຸກ. ເຮົາກ່າວວ່າ ຜູ້ນັ້ນບໍ່ມີຄວາມໂສກເສົ້າ, ປາສະຈາກກິເລດທຸລີ, ບໍ່ມີອຸປາຍາດ ຄືຄວາມຕອມໃຈ, ຄວາມກຸ້ມໃຈ. ບູຮານທ່ານສະຫຼຸບເປັນຂໍ້ເຕືອນໃຈວ່າ, ຫຼາຍຮັກກໍຫຼາຍນ້ຳຕາ, ໝົດຮັກກໍໝົດນ້ຳຕາ, ຫຼາຍຮັກກໍຫຼາຍທຸກ, ໝົດຮັກກໍໝົດທຸກ. ຂໍ້ຄວນປະຕິບັດ, ຜູ້ທີ່ຮຽນຮູ້ພະນິບພານໃຫ້ແຈ້ງແລ້ວ, ຂະນະທີ່ໃຈທ່ານຈຶ່ງຢູ່ໃນພະນິບພານ, ຄວາມຮັກເຂົ້າໄປກໍ່ກວນທ່ານບໍ່ໄດ້, ຕັດຮັກໄດ້, ໃຈທ່ານຈຶ່ງບໍ່ແຫ້ງບໍ່ມີໂສກ. ພວກເຮົາປຸຖຸຊົນທົ່ວໄປ ແມ່ນຍັງບໍ່ສາມາດຕັດຮັກໄດ້ເດັດຂາດ, ແຕ່ຖ້າໝັ່ນເຮັດສະມາທິ, ຈະເລີນມໍລະນານຸສະຕິໃຫ້ເປັນປະຈຳ, ກໍຈະເຮັດໃຫ້ຄວາມຮັກມາມີອິດທິພົນເໜືອໃຈເຮົາບໍ່ໄດ້ຫຼາຍ. ມີສະຕິດີ, ເຖິງຍາມເດັດດ່ຽວກໍຈະມີຈິດເສົ້າໜ້ອຍກວ່າຄົນທົ່ວໄປ. ອາການບໍ່ໜັກໜາສາຫັດຫຼາຍ, ເພາະຄິດເຖິງຄວາມຕາຍແລ້ວ, ເຮັດໃຫ້ໃຈຄາຍອອກຈາກຄວາມຮັກ, ຊຶ່ງເປັນຕົ້ນເຫດຂອງຄວາມໂສກ. ເພາະຄິດວ່າເຮົາເອງກໍຕ້ອງຕາຍ, ຈະຕາຍຕອນໃດຍັງບໍ່ຮູ້, ພຽງແຕ່ເທົ່ານີ້ກໍເລີ່ມຮູ້ສຶກໂຕ, ຄວາມໂສກ, ຄວາມຮັກກໍເລີ່ມໝົດໄປຈາກໃຈ. ມີສະຕິພິຈາລະນາຕົນເອງ, ບໍ່ເປັນຄົນປະໝາດ, ຂົນຂວາຍໃນການສ້າງຄວາມດີແລ້ວ, ໃນທີ່ສຸດກໍຕັ້ງໃຈຈະເລີນສະມາທິພາວະນາຢ່າງເຕັມທີ່, ກໍສາມາດເຮັດພະນິບພານໃຫ້ແຈ້ງໄດ້ ແລະ ຕັດຄວາມຮັກ, ຕັດຄວາມໂສກອອກຈາກໃຈໄດ້ຢ່າງເດັດຂາດໃນທີ່ສຸດ. ຂໍ້ເຕືອນໃຈ, ຄວາມໂສກ, ຄວາມອາວອນ, ຄວາມທຸກ, ອັນຫຼາຍໆຢ່າງນີ້ມີຢູ່ໃນໂລກ, ກໍເພາະມັນອາໄສສັດ ຫຼື ສັງຂານອັນເປັນທີ່ຮັກ. ເມື່ອເວລາໃດບໍ່ມີສັດ ຫຼື ສັງຂານອັນເປັນທີ່ຮັກ, ຄວາມໂສກ, ຄວາມອາວອນ, ຄວາມທຸກເຫຼົ່ານີ້ຍ່ອມບໍ່ມີ. ຜູ້ໃດບໍ່ມີສັດ ຫຼື ສັງຂານອັນເປັນທີ່ຮັກໃນໂລກໃດໆ, ຜູ້ນັ້ນຍ່ອມເປັນບຸກຄົນມີຄວາມສຸກ, ປາສະຈາກຄວາມໂສກ. ເພາະເຫດນັ້ນ, ຜູ້ໃດປາດຖະໜາຄວາມບໍ່ໂສກ, ອັນປາສະຈາກກິເລດດັ່ງທຸລີແລ້ວ, ບໍ່ຄວນເຮັດໃຫ້ສັດ ຫຼື ສັງຂານໃດໃນໂລກໃດໆໃຫ້ເປັນທີ່ຮັກເລີຍ.